ສະບາຍດີກັບບັນຍາກາດບ້ານປ່າຜາດຸກທຸກຄົນເອີຍ. ຍ່າງ ພະຍາຍາມກັບ ໂອ້ ກວ່າຊິຮອດຈຸດໝາຍ ຍັງໄກເຕີບ ພຸ້ນ ເຂົ້າດົງພຸ້ນລະ. ເບິ່ງບັນຍາກາດຮອບໆກ່ອນ. ເຮີ້ຍ 10 ປີແລ້ວບໍ່ໄດ້ຍ່າງຂຶ້ນພູ ຊິເມື່ອຍໆແດ່ ລົມພັດລົມເພ. ເບິ່ງບັນຍາກາດ ພຸ້ນທຸກຄົນເອີຍ ຈຸດໝາຍປາຍທາງຊິໄປທາງນັ້ນແຫຼະ. ແດດກຳລັງຂຶ້ນພຸ້ນລະ ທາງຫົວແດດພຸ້ນລະ. ຍ່າງໄປອີກປະມານ 2 ກິໂລ ບໍ່ໄກດອກ ກໍຊິໄປຮອດ. ເພາະວ່າມື້ຄືນນີ້ວ່າຊິໄປແຕ່ 4 ໂມງ ວ່າຊິນັ່ງຈອບຍິງກະຮອກແຖວພຸ້ມໄມ້ ແຖວເຄືອໄມ້ ແຕ່ມັນລົມແຮງອີ່ຫຼີ ຢູ່ບໍ່ໄດ້ ລົມແຮງ ຢ້ານມັນບໍ່ອອກແດ່ ກໍເລີຍບໍ່ໄດ້ໄປ. ຮອດພຸ້ນຊິຖ່າຍໃໝ່ເນາະ ຮັບຊົມນຳກັນເດີ. ມາທຸກຄົນ ຍ່າງລົງມາ ກໍຊິຮອດຈຸດນີ້ ເຮົາມາເບິ່ງກັນ ຊິໝານບໍ່. ຍ່າງໄປພຸ້ນ ຕິດຕາມມາຊົມວ່າຊິໝານບໍ່. ໂອ້ໂທ້ ເສັ້ນທາງຕະຫຼອດນີ້ ຖືວ່າໄຫຼລົງລຸ່ມພຸ້ນເລີຍນີ້. ນີ້ ໂອ້ໂທ້ ໄດ້ແລ້ວທຸກຄົນ ມາແລ້ວທຸກຄົນ ມາແລ້ວ. ນີ້ ຍັງໂຕເປັນໆເລີຍນີ້ ນີ້ ໜູຫວາຍຕົວນ້ອຍ ໝານຢູ່ ໝານຢູ່. ນີ້ ໜີບສອງມື ໂອ້ ດັງແລກແຮງໝານເລີຍທຸກຄົນເອີຍ. ໝານ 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 ມັນຕ້ອງແນ່ນອນໂລດນະ ຄັນໃສ່ຢູ່ພູ ເຮົາມັກໄປໃສ່. ເອົ້າ ມາອີກແລ້ວທຸກຄົນ ມາອີກແລ້ວ. ມາເບິ່ງ ມາເບິ່ງ ປ້າ ໂຕນີ້ຕາຍ ໂຕນີ້ຕາຍ. ໂອ້ໂຫ ເກືອບເຊ ເກືອບເຊ. ນີ້ເຫັນບໍ່ ໝານຄືເກົ່າ ໝານຄືເກົ່າ. ຄົນມັນໝານເນາະ ໂບລານນະ ມັນໜູຫວາຍນະ ເອີ້ນ ໜູແດງ. ບໍ່ແມ່ນໜູຫວາຍນີ້ ແຕ່ກໍແຊບຄືເກົ່າລະ. ສອງແຕ້ມ ສອງລັງ ສອງແຕ້ມ ລຸ້ນລັງຕໍ່ໄປ. ນີ້ມາເບິ່ງ ປາດໂທ້ ໝານອີ່ຫຼີເວີຍ. ນີ້ເຫັນບໍ່ ໂອ້ ໂທ້ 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 ເຮົາໃສ່ລັງດຽວບໍ່ຖືກຊ້ຳ. ໂອ້ ຕາຍໂລດ ລັງດຽວກໍບໍ່ໝານຊ້ຳ. ສາມແຕ້ມແລ້ວ ໝານຄືເກົ່າ ໝານຄືເກົ່າ. ນີ້ ໂອ້ ໜູທອງຂາວ ທອງຂາວຂົນເຫຼືອງ. ນີ້ແຕ້ມທີສີ່ ເຫັນບໍ່? ໂອ້ ຫຼຸດວ່ະ ຫຼຸດໄດ້ຈັ່ງໃດນີ້? ພຸ້ນ ມັນມາແຕ່ພຸ້ນ ເຫັນບໍ່? ຫຼຸດແລ້ວທຸກຄົນເອີຍ. ມາທຸກຄົນ ມອດລັງຢູ່ນີ້ເບິ່ງ ຊິໝານບໍ່? ມັນຍັງດຶງອອກຢູ່. ໂອ້ ແຮງໃຫຍ່ເວີຍ. ອໍ ໃຫຍ່ກວ່າເກົ່ານີ້ ໂຕແມ່ມັນເລີຍເນຍ. ນີ້ໂຕໃຫຍ່ ນີ້ໂຕແມ່ມັນນີ້. ລັງຕໍ່ໄປ ລັງຕໍ່ໄປທຸກຄົນ. ໂອ້ໂທ້ ອັນນີ້ແຮງໃຫຍ່ກວ່າໝູ່. ໂອ້ ພຸ້ນ ທີ່ເພິ່ນຂຶ້ນງອຍເມື່ອວານນີ້. ອໍ ເບິ່ງ ເບິ່ງທ້ອງມັນຈັກໃຫຍ່ຊ່ຳໃດນີ້. ໂອ້ ເຫັນບໍ່? ຢ່າງໝານເລີຍ ຢ່າງໝານເລີຍ. ຄືເກົ່າ ຄືເກົ່າ ຄົນມັນໝານເນາະ. ໂອ້ ຫວາຍຄືເກົ່າທຸກຄົນ. ນີ້ ໃຫຍ່ເບີເລີເລີຍນີ້. ໂອ້ໂທ້ ມີສະຫຼັບສັບປ່ຽນກັນ ໜູນ້ອຍໜູໃຫຍ່. ຄຸ້ມຄ່າເລີຍທຸກຄົນເອີຍ ກັບການເດີນທາງມາ 20 ກິໂລ ຈົນຮອດຈຸດໝາຍ. ໂອ້ ໂອ້ ເຫັນໄດ້ໄປນຳຄົນໝານເນາະ. ມາເບິ່ງ ມາເບິ່ງ ມັນຊິໝານບໍ່? ປາດໂທ້ ໂອ້ ຕົວຜູ້ຢ່າງດີ ໄຂ່ ໄຂ່ຫຳຈຸລູຢູ່. ໂອ້ ທຸກຄົນ ນີ້ມັນອອກຕາມໂງ່ນຫີນນີ້ ເພາະວ່າມັນເປັນບ່ອນຊັນພູເລີຍນີ້ເດ້. ພຸ້ນ ຢູ່ເທິງ ລົງລຸ່ມພຸ້ນ. ໂອ້ໂທ້ ທຳມະຊາດລ້ວນໆ ທຸກຄົນເອີຍ. ໂອ້ ໄຂ່ຫ້ຳຈູລູຢູ່. ໝານໆໆ ນີ້ທຸກຄົນ ສະຫຼຸບຜົນງານກັນ ວ່າຈະໄດ້ຈັກໂຕນີ້. ຖົງຢາງໜຶ່ງ ບໍ່ຫຼາຍດອກ ພໍໄດ້ແກ່ຢູ່. ດຽວເຮົາຈະໃຫ້ເບິ່ງວ່າມັນຈະໄດ້ຈັກໂຕນີ້. ນີ້ ມາເບິ່ງນີ້ທຸກຄົນເອີຍ ນີ້ໄດ້ຈັກໂຕນີ້? ໜຶ່ງໂຕ ນີ້ ສອງ ສາມ ໜູໃຫຍ່ສາມໂຕ ສີ່ໂຕ ໜູໃຫຍ່ນີ້. ນີ້ ມີແຕ່ໂຕເບີເລີທັງນັ້ນ. ນີ້ສຳລັບໜູໃຫຍ່ ເບິ່ງໜູນ້ອຍ ໜູນ້ອຍໜຶ່ງໂຕ ສອງ ອັນນີ້ກໍໜູວາຍກັນແຕ່ນ້ອຍ ສາມ ສີ່ ຫ້າໂຕ ຫົກໂຕ ໜູນ້ອຍ ຫົກໂຕ ເປັນ 10. ໂອ້ໂທ້ ພຸ້ນເອີຍ ໝານຢູ່ ໝານຢູ່. ສຳລັບຄລິບນີ້ ຢ່າລືມກົດຕິດຕາມນຳກັນເດີທຸກຄົນເດີ. ມີຫຼາຍໆຢ່າງດອກ ກັບຊ່ອງບ່າວເມືອງຄົນມັກຫາກິນ ຢູ່ແຈໃດກໍໄປໄດ້ເບິດ.